ອ້າວ ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຄົນເນາະ. ມື້ນີ້ເຮົາຊິມາປ່ຽນທີມເນາະ ຂອງມືຖືແອນດຣອຍເນາະ ໃຫ້ເປັນແບບມືຖືຂອງໄອໂຟນນັ້ນເອງເນາະ ວ່າເຮົາຊິເຮັດແບບໃດ. ສະນັ້ນໃນມື້ນີ້ ສຳລັບຄົນທີ່ວ່າຢາກປ່ຽນເນາະ ທີມມືຖືແອນດຣອຍໃຫ້ມັນເປັນຄືໄອໂຟນເນາະ, ບາງຄົນກໍຫຼິ້ນໄປແລ້ວມັນເບື່ອເນາະ ວ່າແບບເກົ່າໆເນາະ ຢາກໄດ້ແບບໃໝ່ ຢາກຄືຂອງໄອໂຟນນັ້ນເອງເນາະ. ສະນັ້ນເຮົາກໍພາມາເບິ່ງນຳກັນເລີຍ. ຂັ້ນຕອນແລກເຮົາກໍມາທີ່ຄຳວ່າເພລສະໂຕນັ້ນເອງເນາະ ນີ້ເນາະ ເພລສະໂຕເນາະ. ຫຼັງຈາກນັ້ນເຮົາກໍມາໂຫຼດຄຳວ່າເນາະ ຄຳວ່າ iOS 16 ນັ້ນເອງເນາະ ນີ້ເນາະ. ຫຼັງຈາກນັ້ນກໍເລືອກເລີຍເນາະ, ຫຼັງຈາກນັ້ນກົດຕິດຕັ້ງເນາະ. ກຳລັງຕິດຕັ້ງເນາະ. ຂັ້ນຕອນການດາວໂຫຼດມັນກໍຂຶ້ນຢູ່ກັບອິນເຕີເນັດຂອງໃຜລາວເນາະ ວ່າມັນຊິໄວຫຼືຊ້າເນາະ. ມັນຈະເຮັດໃຫ້ຄືໜ້າຈໍໄອໂຟນທຸກຢ່າງເລີຍເນາະ. ນີ້ຂັ້ນຕອນຕັ້ງຄ່າຫຍັງກໍໄດ້ເນາະ ນີ້ເນາະ. ນີ້ກະໂມງອີ່ຫຍັງກໍຄືມືຖືໄອໂຟນເລີຍເນາະ. ຂັ້ນຕອນດາວໂຫຼດຫາກໍ 4% ນັ້ນເອງ. ບັນດາທ່ານທີ່ວ່າຢາກເຮັດຄືເຮົາເນາະ ໃຫ້ມັນໄດ້ເປັນຄືໄອໂຟນ ກໍສາມາດເຮັດຕາມຄລິບເຮົາໄດ້ເນາະ ງ່າຍໆເນາະ. ຫາກໍ 57% ນັ້ນເອງ 90 ໄປ 100 ເນາະ. ອັນນີ້ຂັ້ນຕອນຕິດຕັ້ງມັນເນາະ. ເນາະ ຫຼັງຈາກນັ້ນເຮົາກົດຄຳວ່າເປີດເນາະ. ຫຼັງຈາກນັ້ນມັນກໍວ່າຂະນະໃຊ້ແອັບເນາະ ອະນຸຍາດເນາະ ເຮົາກໍວ່າອະນຸຍາດເນາະ ຂະນະໃຊ້ແອັບອະນຸຍາດເນາະ. ກົດອະນຸຍາດອີກຄັ້ງ ເຫັນເນາະ ການຕັ້ງຄ່າຕ່າງໆນີ້ ການຕັ້ງຄ່າຕ່າງໆນີ້ ບໍ່ວ່າຈະເປັນໜ້າຈໍລັອກ ແລ້ວກະສູນຕ່າງໆ ມັນກໍຄືໜ້າໄອໂຟນນັ້ນເລີຍເນາະ. ເຮົາມາເຊັດການຕັ້ງຄ່າ ເຮົາກໍໃສ່ວອລເປເປີກໍໄດ້ ເຮົາໃສ່ວອລເປເປີເນາະ. ປິດກ່ອນເນາະ ມັນຈະມີໂຄສະນາເນາະ ເຮົາກໍເລືອກເອົາເນາະ ເລືອກຕົວນີ້ເນາະ. ເຮົາກົດຄຳວ່າຕົກລົງເນາະ. ຈາກນັ້ນເຮົາກໍຈະໄດ້ວອລເປເປີແບບດຽວກັບໄອໂຟນເລີຍເນາະ. ກົດເອົາເລີຍເນາະ. ໃຫ້ເຮົາບັນທຶກກໍໄດ້ເນາະ ເຮົາກໍກັບກ່ອນ ກັບ ຫຼັງຈາກນັ້ນເຮົາກໍປຸ່ມກັບນີ້ເນາະ ເຮົານີ້ເນາະ ປຸ່ມກັບນີ້ ມັນຈະມີໂຄສະນາເດ້ງເນາະ ເຮົາປິດ ກົດປິດເນາະ. ຫຼັງຈາກນັ້ນເຮົາກົດຕົກລົງ ມັນກໍຈະໃຫ້ເຮົາດາວໂຫຼດເພີ່ມເຕີມຂຶ້ນມາອີກແອັບໜຶ່ງເນາະ ຕົວນີ້ເນາະ ສຳລັບປຸ່ມກັບນີ້ ເຮົາທຳການດາວໂຫຼດເລີຍ. ແລ້ວລໍຖ້າມັນດາວໂຫຼດຕົວນີ້ເນາະ ເຮົາກັບມາ ກັບມາຕັ້ງຄ່າຄືເກົ່າເນາະ ນີ້ເນາະ ມາຕັ້ງຄ່າ ເອົາວ່າເຮົາກໍປ່ຽນໄອຄອນນີ້ເນາະ ກົດຕັ້ງຄ່າປ່ຽນໄອຄອນ ກົດຕົກລົງເນາະ ແລ້ວເຮົາກໍຈະເລືອກ iOS ນີ້ເນາະ. ນີ້ເນາະ ເມນູຕ່າງໆ ມັນກໍຈະຄືນີ້ ປຸ່ມຕັ້ງຄ່າອີ່ຫຍັງກໍຕ່າງໆ ກໍຈະຄືໄອໂຟນເລີຍເນາະ. ຕັ້ງຄ່າເຄື່ອງສຽງ ອັລບັມ ຮູບພາບ ລາຍຊື່ເນາະ ມັນຈະມາແລ້ວນີ້ເນາະ ນີ້ເນາະ ຄືຕົວນີ້ຄືກັນ ເຮົາກົດປ່ຽນແບບຄືຂອງໄອໂຟນແລ້ວເນາະ ມັນຈະຕິດດຸກດິກດຸກດິກຄືກັນເນາະ ເວລາເຮົາຊິລົບແອັບຕ່າງໆ ຄືຂ້າພະເຈົ້າຊິເອົາເຟສບຸກ ຈະໃຫ້ໄອຄອນເຟສບຸກນີ້ປ່ຽນເນາະ ມັນເປັນແບບນີ້ເນາະ ຄືຂອງໄອໂຟນເລີຍເນາະ. ຕົວນີ້ຄືກັນເນາະ ປ່ຽນອອກເນາະ ຄືແອັບສະໂຕນີ້ເນາະ ນີ້ແອັບສະໂຕນີ້ ຂ້າພະເຈົ້ານີ້ຈະປ່ຽນແບບນີ້ກໍໄດ້ ນີ້ປ່ຽນເປັນແອັບສະໂຕ ແຕ່ວ່າຄລິກອັນນີ້ ຄລິກປ່ຽນນີ້ ໃສ່ໃນເນາະ ອັນນີ້ມັນຈະເປັນໜ້າໂລໂກ້ແອັບສະໂຕເລີຍເນາະ. ມັນເປັນແອັບສະໂຕ ທີ່ຈິງເປັນເພລສະໂຕ ແຕ່ວ່າມັນປ່ຽນໄອຄອນໄດ້ເລີຍເນາະ ທຸກຢ່າງເນາະ. ມັນຈະເຮັດໃຫ້ເຮົາແບບວ່າຄ້າຍກັບໄອໂຟນເລີຍເນາະ ປ່ຽນເອົາ ເຮົາສາມາດປ່ຽນໄດ້ເນາະ. ປຸ່ມເມນູຂໍ້ຄວາມຄືກັນເນາະ ຄືນັ້ນເລີຍເນາະ. ຊາຟາລັອກ ຊາຟາຣີ ຫຼື ບຣາວເຊີ ປ່ຽນເປັນຊາຟາຣີເລີຍກໍໄດ້ນີ້ ບຣາວເຊີ ສາມາດປ່ຽນໄດ້. ຫຼັງຈາກເຮົາກົດກັບເນາະ ຫຼັງຈາກນັ້ນເຮົາກົດກັບນະ ນີ້ເນາະ ເມນູມັນຈະມາແລ້ວເນາະ ປຸ່ມຕັ້ງຄ່າ ປຸ່ມໂຮມນີ້ເນາະ ປຸ່ມ ນີ້ເນາະ ປຸ່ມໂຮມນີ້ຈະໄດ້ແລ້ວເນາະ ນີ້ເນາະ ນີ້ກົດກັບນະ. ສົມມຸດວ່າເຮົາເຂົ້າເມນູເຟສບຸກນີ້ເນາະ ເຮົາກົດໂຮມກັບນີ້ໄດ້ເລີຍເນາະ ງ່າຍໆເນາະພີ່ນ້ອງເນາະ. ສຳລັບທຸກຄົນເຫັນວ່າຄລິບເຮົາມີປະໂຫຍດເນາະ ເຮົາກໍຝາກທຸກຄົນກົດໄລ ກົດແຊ ກົດຊັບສະໄຄຣບ໌ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຂອງຂ້າພະເຈົ້າເນາະ. ສ່ວນເຮົາເພີ່ມເຕີມຢາກໄດ້ຫຍັງຕື່ມ ເຮົາກໍມາເຂົ້າທີ່ຕັ້ງຄ່ານີ້ແຫຼະເນາະ ເຂົ້າມາທີ່ຕັ້ງຄ່ານີ້ເນາະ ມາໄປເນາະ ຕັ້ງຄ່າຕ່າງໆເລີຍ ປ້າຍອາກາດ ອີ່ຫຍັງ ດາວໂຫຼດ ເຂົ້າໂຄງຂ່າຍ ໜ້າຈໍລັອກ ອີ່ຫຍັງຕ່າງໆເນາະ. ທຸກຄົນສາມາດເຮັດ ເຂົ້າໄປຕັ້ງຄ່າໄດ້ເນາະ. ສຳລັບຄລິບນີ້ເນາະ ຈົບພຽງເທົ່ານີ້ເນາະ ຂໍຂອບໃຈເນາະ.